ສະບາຍດີພີ່ນ້ອງທຸກໆຄົນ. ຫວັງວ່າພີ່ນ້ອງຈະໄດ້ຮັບພະພອນຈາກການຟັງການເຂົ້າດ່ຽວຂອງພວກເຮົາໃນທຸກໆມື້. ແລະ ມື້ວານກໍເປັນອີກມື້ໜຶ່ງທີ່ເຮົາໄດ້ຍິນສຽງຂອງພະເຈົ້າໃນການທີ່ເລືອກເຮົາໄວ້ໃຫ້ເປັນເກືອ ແລະ ແສງສະຫວ່າງໃນໂລກ. ແລະ ມື້ນີ້ພີ່ນ້ອງ, ເຮົາຢູ່ໃນຫົວຂໍ້ທີ່ມີຊື່ວ່າ ລິດອຳນາດຈາກສະຫວັນສຳລັບພັນທະກິດ. ເຊິ່ງວ່າພີ່ນ້ອງເຄີຍມີເວລາທີ່ເຮົາຮູ້ສຶກເມື່ອຍທໍ້ກັບການເຮັດພັນທະກິດຂອງພະເຈົ້າບໍ່? ຮູ້ສຶກວ່າພັນທະກິດຂອງພະເຈົ້ານີ້ມັນໃຫຍ່ເກີນໄປ, ເຊິ່ງວ່າເຮົາເປັນພຽງແຕ່ຄົນຕົວນ້ອຍໆຜູ້ໜຶ່ງທີ່ຈະເຮັດພັນທະກິດຂອງພະເຈົ້ານີ້ໄດ້. ຄືເຮົາຮູ້ສຶກວ່າມັນໃຫຍ່ເກີນກວ່າທີ່ເຮົາຈະມີຄວາມສາມາດເຮັດໄດ້. ແຕ່ວ່າພີ່ນ້ອງ, ມື້ນີ້ເຮົາຈະມາຟັງສຽງຂອງພະເຈົ້າ, ກໍຄືລິດອຳນາດຈາກສະຫວັນທີ່ພະເຈົ້າໄດ້ມອບໃຫ້ເຮົາໃນການເຮັດພັນທະກິດຂອງພະເຈົ້າ, ເພື່ອໃຫ້ເຮົາໄດ້ໝັ້ນໃຈອີກຄັ້ງໜຶ່ງວ່າ ລິດອຳນາດທີ່ເຮົາມີນີ້ແມ່ນມາຈາກພະເຈົ້າ ແລະ ພະອົງໄດ້ມອບລິດອຳນາດນີ້ໃຫ້ກັບເຮົາໃນການເຮັດພັນທະກິດຂອງພະອົງ. ໃຫ້ພີ່ນ້ອງເປີດໄປພະຄຳມັດທາຍບົດທີ 16 ຂໍ້ທີ 13 ຫາຂໍ້ທີ 19, ແຕ່ວ່າຂ້າພະເຈົ້າຈະອ່ານແຕ່ 16 ຫາ 19. ພະອົງຖາມພວກເພິ່ນວ່າ, ແລ້ວພວກເຈົ້າເດວ່າເຮົາເປັນຜູ້ໃດ? ຊີໂມນເປໂຕຕອບວ່າ, ພະອົງເປັນພະຄຣິດ, ພະບຸດຂອງພະເຈົ້າ, ອົງຊົງພະຊົນຢູ່. ພະເຢຊູເຈົ້າກ່າວກັບເປໂຕວ່າ, ຊີໂມນບາຣາໂຢນາເອີຍ, ເຈົ້າກໍເປັນສຸກ, ເພາະວ່າບໍ່ແມ່ນມະນຸດເປັນຜູ້ເປີດເຜີຍຄວາມຈິງນີ້ໃຫ້ເຈົ້າຮູ້, ແຕ່ແມ່ນພະບິດາເຈົ້າຂອງເຮົາຜູ້ຊົງສະຖິດຢູ່ໃນສະຫວັນ. ຝ່າຍເຮົາຈຶ່ງບອກເຈົ້າວ່າເຈົ້າຄືເປໂຕ, ເທິງສີລາກ້ອນນີ້ເຮົາຈະສ້າງຄຣິສຕະຈັກຂອງເຮົາຂຶ້ນ, ແລະ ປະຕູແຫ່ງແດນມໍລະນາຈະເອົາຊະນະຄຣິສຕະຈັກນີ້ບໍ່ໄດ້. ເຮົາຈະມອບ ຂໍກະແຈແຫ່ງລາຊະອານາຈັກສະຫວັນໃຫ້ເຈົ້າ. ສິ່ງໃດທີ່ເຈົ້າຜູກໄວ້ໃນເທິງແຜ່ນດິນໂລກນີ້, ສິ່ງນັ້ນຈະຖືກຜູກໄວ້ໃນສະຫວັນ, ແລະ ສິ່ງໃດທີ່ພວກເຈົ້າຈະແກ້ເທິງແຜ່ນດິນໂລກນີ້, ສິ່ງນັ້ນຈະຖືກແກ້ໃຫ້ຫຼຸດເສຍແລ້ວໃນສະຫວັນ. ຮ່ວມໃຈກັນອະທິຖານ. ໂມທະນາສັນລະເສີນພະຄຸນຂອງພະເຈົ້າ, ພະບິດາເຈົ້າຂ້າ. ຂອບຄຸນພະອົງສຳລັບພະຄຳໃນເຊົ້າໃນມື້ນີ້, ໃຫ້ພວກລູກໄດ້ຍິນສຽງຂອງພະອົງ ແລະ ໃຫ້ພວກລູກໄດ້ໝັ້ນໃຈດ້ວຍວ່າພັນທະກິດນີ້, ລິດອຳນາດນີ້ແມ່ນພະເຈົ້າໄດ້ມອບໃຫ້ກັບອັກຄະສາວົກ ແລະ ອັກຄະສາວົກນັ້ນໄດ້ມອບໃຫ້ກັບພວກລູກແລ້ວ, ພະບິດາເຈົ້າຂ້າ, ທີ່ພວກລູກຈະສືບຕໍ່ເປັນຜູ້ທີ່ສືບຕໍ່ໃນການປະກາດຂ່າວປະເສີດ, ໃນການນຳຂ່າວປະເສີດຂອງພະອົງໄປຈົນເຖິງທີ່ສຸດປາຍແຜ່ນດິນໂລກ. ອະທິຖານໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອເມນ. ເຊິ່ງວ່າພີ່ນ້ອງ ໃນມື້ນີ້ເນາະ, ສາມສິ່ງທີ່ຂ້າພະເຈົ້າຢາກໃຫ້ພີ່ນ້ອງໄດ້ເອົາກັບໄປ ແລະ ໃຫ້ພະວິນຍານບໍລິສຸດເປັນຜູ້ທີ່ວ່າເປີດເຜີຍກັບພີ່ນ້ອງສ່ວນໂຕເນາະ. ອັນທຳອິດກໍຄື ລິດອຳນາດມີໃນພະບຸດ, ນັ້ນກໍຄືພະເຢຊູ. ລິດອຳນາດມີໃນພະບຸດ. ໃນຂໍ້ທີ 16 17 ກ່າວວ່າ, ພະອົງຖາມພວກເພິ່ນວ່າ, ແລ້ວພວກເຈົ້າເດວ່າເຮົາເປັນຜູ້ໃດ? ຊີໂມນເປໂຕຕອບວ່າ, ພະອົງເປັນພະຄຣິດ, ພະບຸດຂອງພະເຈົ້າອົງຊົງພະຊົນຢູ່. ພະເຢຊູເຈົ້າກ່າວກັບເປໂຕວ່າ, ຊີໂມນບາຣາໂຢນາເອີຍ, ເຈົ້າກໍເປັນສຸກ, ເພາະວ່າບໍ່ແມ່ນມະນຸດທີ່ເປີດເຜີຍຄວາມຈິງນີ້ໃຫ້ເຈົ້າຮູ້, ແຕ່ແມ່ນພະບິດາເຈົ້າຂອງເຮົາຜູ້ຊົງສະຖິດຢູ່ໃນສະຫວັນ. ເຊິ່ງວ່າຂ້າພະເຈົ້າຢາກເລົ່າໃຫ້ພີ່ນ້ອງຟັງກ່ອນເນາະ ວ່າເປັນຫຍັງພະເຢຊູຈຶ່ງຖາມຊີໂມນເປໂຕນີ້, ກໍຄືກ່ອນໜ້ານັ້ນແມ່ນໃນຂໍ້ທີ 13 ຂໍ້ທີ 14 ເນາະ, ພະອົງໄດ້ເຂົ້າໄປຢູ່ໃນເຂດໄຄຊາເຣຍ ແລະ ພະອົງກະຖາມເຂົາເຈົ້າວ່າ ຄົນອື່ນຄິດວ່າພະເຢຊູເປັນຜູ້ໃດ? ກະມີຫຼາຍຄຳຕອບນະ, ກະບອກວ່າເປັນພະບຸດນັ້ນກະຄືເປັນໂຢຮັນບັບຕິສໂຕ, ເປັນເອລີຢາ, ເປັນຜູ້ທຳນວາຍຕ່າງໆ. ແຕ່ບັດນີ້ພະອົງໄດ້ມາຖາມສາວົກວ່າ ໃນຄວາມຄິດຂອງເປໂຕ ຫຼືວ່າໃນບັນດາສາວົກນັ້ນ ພະບຸດແມ່ນຜູ້ໃດ? ແລ້ວເປໂຕຕອບວ່າແມ່ນພະບຸດຂອງພະເຈົ້າອົງຊົງພະຊົນຢູ່. ພະເຈົ້າເປັນຜູ້ທີ່ມີລິດອຳນາດໃນການສ້າງຟ້າສະຫວັນແບບໃດ? ບຸດກໍມີ, ບຸດມະນຸດ ຫຼືວ່າພະເຢຊູກໍມີລິດອຳນາດແບບນັ້ນ. ແລະ ຖ້າຫາກວ່າເປັນຜູ້ທຳນວາຍ ຫຼືເປັນມະນຸດທຳມະດາ, ພະອົງບໍ່ມີລິດອຳນາດ, ແຕ່ນີ້ແມ່ນພະຄຣິດ, ເພາະສະນັ້ນລິດອຳນາດຈຶ່ງມີໃນພະອົງ. ແລະ ຂໍ້ທີ 17 ພະເຢຊູຕອບວ່າ ພະບິດາເປັນຜູ້ເປີດເຜີຍຄວາມຈິງນີ້ໃຫ້ແກ່ລາວໄດ້ຮູ້. ພີ່ນ້ອງ, ໃນການທີ່ວ່າເຮັດພັນທະກິດຂອງພະເຈົ້າເນາະ, ເຮົາບໍ່ໄດ້ເຮັດໃນນາມຊື່ຂອງເຮົາ, ແຕ່ເຮົາເຮັດໃນນາມຊື່ຂອງພະບຸດຜູ້ທີ່ມີລິດອຳນາດ, ເປັນພະບຸດອົງດຽວຂອງພະບິດາ. ເພາະວ່າຖ້າຫາກວ່າພະບຸດນີ້ເປັນໂຢຮັນບັບຕິສໂຕ, ເປັນເອລີຢາເນາະ, ກໍຄືວ່າພະອົງບໍ່ມີລິດອຳນາດຫຍັງ, ເພາະເຮົາກໍເປັນມະນຸດຄືກັນ ແລະ ເຮົາເຮັດພັນທະກິດຂອງມະນຸດ. ແຕ່ຍ້ອນວ່າພະເຢຊູເປັນ ພະບຸດອົງດຽວຂອງພະເຈົ້າ ຜູ້ທີ່ຊົງມາຈາກສະຫວັນ, ພະອົງຈຶ່ງມີລິດອຳນາດ ແລະ ການທີ່ເຮົາເຮັດພັນທະກິດນີ້ ເຮົາຮູ້ວ່າລິດອຳນາດມັນມີພຽງໃນພະບຸດ, ໃນນາມພະບຸດອົງດຽວເທົ່ານັ້ນ, ນັ້ນກໍຄືພະເຢຊູ. ແລະ ໃຫ້ພີ່ນ້ອງໄດ້ໝັ້ນໃຈເລີຍວ່າ ໃນການທີ່ເຮັດພັນທະກິດຂອງພະເຈົ້ານີ້ ເຮົາເຮັດໃນນາມຊື່ຂອງພະເຢຊູ, ເຮົາບໍ່ໄດ້ເຮັດໃນນາມຊື່ຂອງໂຢຮັນບັບຕິສໂຕ ຫຼື ເຮົາບໍ່ໄດ້ເຮັດໃນນາມຊື່ຂອງຜູ້ທຳນວາຍຜູ້ໃດຜູ້ໜຶ່ງ, ແຕ່ເຮົາເຮັດໃນນາມຊື່ຂອງພະບຸດອົງດຽວຂອງພະບິດາ, ນັ້ນກໍຄືພະເຢຊູ. ແລະ ທີສອງ, ຄຣິສຕະຈັກສ້າງໂດຍພະບຸດເນາະ, ກໍຄືພະເຢຊູ. ໃນຂໍ້ທີ 18, ຝ່າຍເຮົາຈຶ່ງບອກວ່າ ເຈົ້າຄືເປໂຕ, ເທິງສີລາກ້ອນນີ້ເຮົາຈະສ້າງຄຣິສຕະຈັກຂອງເຮົາຂຶ້ນ ແລະ ປະຕູແຫ່ງແດນມໍລະນາຈະເອົາຊະນະຄຣິສຕະຈັກນີ້ບໍ່ໄດ້. ພະບຸດເປັນຜູ້ທີ່ສ້າງຄຣິສຕະຈັກຂອງພະອົງ, ນັ້ນກໍຄືພະເຢຊູຄຣິດເປັນຜູ້ທີ່ສ້າງຄຣິສຕະຈັກຂອງພະອົງ. ເຊິ່ງໃນນີ້ເນາະ, ພະເຈົ້າເປັນຜູ້ສ້າງຄຣິສຕະຈັກ ແລະ ເຮົາເປັນຜູ້ທີ່ສ້າງສາວົກ. ເຊິ່ງໃນການທີ່ອ່ານຂໍ້ນີ້ ລະເຮັດໃຫ້ຂ້າພະເຈົ້າໄດ້ຄິດເຫັນປຶ້ມ Wicked Church ເນາະ ທີ່ຂຽນໂດຍອາຈານສະຕີຟ ທີ່ເພິ່ນໄດ້ບອກວ່າ ຄຣິສຕະຈັກອີກຄັ້ງໜຶ່ງແມ່ນສ້າງໂດຍພະບຸດ, ສ້າງໂດຍພະເຢຊູຄຣິດ, ແຕ່ເຮົາເປັນຜູ້ທີ່ອອກໄປປະກາດຂ່າວປະເສີດ, ເປັນຜູ້ທີ່ສ້າງສາວົກ. ເຮົາບໍ່ໄດ້ເປັນຜູ້ສ້າງຄຣິສຕະຈັກ, ສິດຍາພິບານບໍ່ໄດ້ເປັນຜູ້ສ້າງຄຣິສຕະຈັກ, ແຕ່ແມ່ນພະບຸດຂອງພະອົງເອງເປັນຜູ້ທີ່ສ້າງຄຣິສຕະຈັກ. ເຊິ່ງວ່າພະອົງພະເຢຊູເປັນຮາກຖານ, ເປັນສີລາເອກຂອງຄຣິສຕະຈັກ. ເຊິ່ງວ່າພີ່ນ້ອງເຮົາມາຢູ່ຮ່ວມກັນໃນທີ່ນີ້ ບໍ່ແມ່ນຜູ້ໃດຜູ້ໜຶ່ງເປັນຜູ້ສ້າງຄຣິສຕະຈັກ, ແຕ່ແມ່ນພະເຢຊູເປັນຜູ້ສ້າງຄຣິສຕະຈັກ. ແຕ່ຍ້ອນວ່າມີມິດຊະນາຣີ ຫຼືວ່າມີຜູ້ຮັບໃຊ້ຄົນອື່ນໆ ໃນການທີ່ອອກໄປປະກາດຂ່າວປະເສີດ ແລະ ເຮົາໄດ້ຍິນເລື່ອງລາວຂ່າວປະເສີດນັ້ນ. ເພາະສະນັ້ນ ຢາກໃຫ້ພີ່ນ້ອງໄດ້ໝັ້ນໃຈວ່າຄຣິສຕະຈັກຫຼັງນີ້ແມ່ນພະອົງພະເຢຊູຄຣິດອົງດຽວເປັນສີລາເອກຂອງຄຣິສຕະຈັກຂອງພວກເຮົາ. ແລະ ພະອົງຍັງໄດ້ໃຫ້ຄວາມໝັ້ນໃຈກັບເຮົາອີກວ່າ ພະອົງເປັນສີລາເອກຂອງພວກເຮົາແລ້ວ. ພະອົງໄດ້ຄ້ຳປະກັນວ່າ ດິນແດນມໍລະນາ ຫຼືວ່າອຳນາດຄວາມມືດຕ່າງໆ ຈະບໍ່ສາມາດເອົາຊະນະຄຣິສຕະຈັກທີ່ພະອົງເປັນຜູ້ສ້າງຂຶ້ນມາໄດ້. ເພາະສະນັ້ນ ພະອົງເປັນຜູ້ທີ່ສ້າງຄຣິສຕະຈັກ ແລະ ຜູ້ຄົນຂອງພະອົງ. ພີ່ນ້ອງ, ໃນເມື່ອພະອົງເປັນຜູ້ສ້າງຄຣິສຕະຈັກແລ້ວ, ໜ້າທີ່ຂອງເຮົາຄືອອກໄປປະກາດຂ່າວປະເສີດ ແລະ ສ້າງສາວົກໃນນາມຂອງພະເຢຊູ, ບໍ່ແມ່ນສາວົກຂອງເຮົາເອງ. ແລະ ຂໍ້ສຸດທ້າຍເນາະ, ອັນທີສາມກໍຄື ພັນທະກິດມອບໂດຍພະບຸດ. ໃນຂໍ້ທີ 19 ເຮົາຈະມອບກະແຈແຫ່ງລາຊະອານາຈັກສະຫວັນໃຫ້ເຈົ້າ. ສິ່ງໃດທີ່ເຈົ້າຜູກມັດໄວ້ໃນເທິງແຜ່ນດິນໂລກນີ້, ສິ່ງນັ້ນຈະຖືກຜູກມັດໄວ້ໃນສະຫວັນ, ແລະ ສິ່ງໃດທີ່ພວກເຈົ້າຈະແກ້ໃນເທິງແຜ່ນດິນໂລກນີ້, ສິ່ງນັ້ນຈະຖືກແກ້ໃຫ້ຫຼຸດເສຍໃນສະຫວັນ. ນີ້ແມ່ນຖ້ອຍຄຳຂອງພະຄຣິດທີ່ວ່າໄດ້ມອບໃຫ້ກັບບັນດາສາວົກວ່າ ກະແຈແຫ່ງລາຊະອານາຈັກສະຫວັນ ພະອົງໄດ້ມອບໃຫ້ພວກເຂົາແລ້ວ, ກໍຄືລິດອຳນາດນີ້ທີ່ພະອົງມີ, ພະອົງໄດ້ມອບໃຫ້ກັບສາວົກ. ເຊັ່ນດຽວກັນພີ່ນ້ອງ, ເມື່ອພະອົງໄດ້ມອບໃຫ້ກັບສາວົກ, ພະອົງກໍໄດ້ສົ່ງຕໍ່ໃຫ້ກັບເຮົາ, ເພາະວ່າຫຼັງຈາກທີ່ພະອົງມອບໃຫ້ສາວົກແລ້ວ, ສາວົກກໍໄດ້ເປັນຜູ້ມອບຕໍ່ພັນທະກິດນີ້ໃຫ້ກັບລຸ້ນຄົນຕໍ່ໄປ, ໃຫ້ກັບພວກເຮົາ, ໝາຍເຖິງເຮົາທຸກໆຄົນ. ພີ່ນ້ອງ, ເມື່ອພະບຸດໄດ້ມອບກະແຈແຫ່ງສະຫວັນໃຫ້ກັບເຮົາແລ້ວ, ເຮົາຈະເຮັດແບບໃດ? ເຮົາຈະອອກໄປປະກາດ ຫຼື ເກັບມັນໄວ້ກັບເຮົາ? ເຊິ່ງວ່າເຮົາເຫັນເນາະ, ຍັງມີຫຼາຍໆລ້ານຄົນ, ຫຼາຍໆຊີວິດທີ່ຍັງຕົກຢູ່ໃນບຶງແຫ່ງຄວາມໂຫດຮ້າຍ ຫຼືວ່າຍັງຕົກຢູ່ໃນຄວາມມືດ ຫຼືວ່າຍັງຕົກຢູ່ໃນຄວາມຕາຍຝ່າຍຈິດວິນຍານ. ແລະ ເມື່ອເຮົາຮູ້ວ່ານາມຊື່ຂອງພະເຢຊູເປັນທາງດຽວເທົ່ານັ້ນທີ່ຈະນຳພາພວກເຂົາໃຫ້ໄປເຫັນຄວາມຫວັງໃນຊີວິດໃໝ່, ລອດພົ້ນຈາກຄວາມຕາຍຝ່າຍຈິດວິນຍານນັ້ນ, ແລະ ພີ່ນ້ອງຍັງຈະເກັບມັນໄວ້ບໍ່? ຄືໃນໂຢຮັນບົດທີ 20 ຂໍ້ທີ 23 ໄດ້ກ່າວວ່າ, ຖ້າພວກເຈົ້າທັງຫຼາຍຈະຍົກຄວາມຜິດບາບຂອງຜູ້ໃດ, ຄວາມຜິດບາບຂອງຜູ້ນັ້ນ ພະເຈົ້າໄດ້ຊົງຍົກເລີກເສຍແລ້ວ, ແລະ ຖ້າພວກເຈົ້າທັງຫຼາຍກັກຄວາມຜິດບາບໃຫ້ຢູ່ກັບຜູ້ໃດ, ພະເຈົ້າຊົງໄດ້ກັກຄວາມຜິດບາບນັ້ນໃຫ້ຢູ່ກັບຜູ້ນັ້ນ. ພີ່ນ້ອງ, ນີ້ຄືລິດອຳນາດທີ່ພະເຈົ້າໄດ້ມອບໃຫ້ກັບເຮົາ. ເມື່ອພະອົງໄດ້ມອບລິດອຳນາດນີ້ໃຫ້ກັບເຮົາແລ້ວ, ເຮົາຈະຢູ່ນິ່ງຢູ່ເສີຍ ຫຼື ເຮົາຈະອອກໄປປະກາດ ແລະ ໃຫ້ນາມຊື່ຂອງພະອົງນີ້ໄດ້ເປັນທີ່ຮູ້ຈັກ, ໃຫ້ສົມກັບວ່າລິດອຳນາດທີ່ພະເຈົ້າໄດ້ມອບໃຫ້ກັບເຮົານີ້ນະ, ພະອົງໄດ້ມອບຄວາມໄວ້ວາງໃຈ ແລະ ຄວາມເຊື່ອໃຈໃຫ້ກັບເຮົາ. ແຕ່ເມື່ອທີ່ວ່າເຮົາໄດ້ຍິນວ່າພະເຈົ້າໄດ້ມອບລິດອຳນາດນີ້ໃຫ້ກັບເຮົາແລ້ວ, ຢ່າໃຫ້ເຮົາ ພີ່ນ້ອງ, ໃນການທີ່ມີທ່າທີອວດໂອ່ງ ຫຼື ຄິດວ່າເຮົາໄດ້ຮັບ ສິດທິພິເສດ. ແມ່ນເຮົາໄດ້ຮັບສິດທິພິເສດ, ແຕ່ເຮົາຄວນຢູ່ໃນທ່າທີທີ່ຖ່ອມຕົວເອງ ແລະ ຮັບຮູ້ວ່າພະເຈົ້າໄດ້ມອບພັນທະກິດນີ້ໃຫ້ກັບເຮົາໃນການທີ່ຈະອອກໄປແລ້ວ. ຂໍໃຫ້ຖ້ອຍຄຳຂອງພະເຈົ້າໃນມື້ນີ້ເຜົາໄໝ້ຈິດໃຈຂອງພີ່ນ້ອງໃນການທີ່ຈະຮ້ອນຮົນອອກໄປປະກາດຂ່າວປະເສີດ ແລະ ໃຫ້ລິດອຳນາດຂອງພະເຈົ້າທີ່ມອບໃຫ້ກັບເຮົານີ້ ໃຫ້ນາມຊື່ຂອງພະອົງເປັນທີ່ຮູ້ຈັກ. ຂໍພະເຈົ້າອວຍພອນພີ່ນ້ອງທຸກໆຄົນ.